ຖະໜົນຫົນທາງເນາະ ມີສອງເລນ ສາມເລນ ຂ້າງລ່າງກໍໄດ້ ສີ່ເລນບໍ ຂ້າງບົນຍັງມີອີກ ສີ່ເລນ ຫ້າເລນ ຫົກເລນເນາະ. ໝ່ອງກັບລົດ ນັ້ນແຫຼະ ຈັ່ງວ່າໝ່ອງກັບລົດນີ້ຄືຈັ່ງຊີ້ແຫຼະພີ່ນ້ອງ ຄືທີ່ເຫັນນີ້ ບ່າວໄຊເຫັນນີ້ ປະເທດບ່າວໄຊບໍ່ມີໃດ ບໍ່ມີ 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 ຫາຍາກ ຫາຍາກ ແລ້ວກໍຫາເບິ່ງຍາກ ຫາເບິ່ງຍາກ. ຖະໜົນໄທ ປະເທດໄທຊິມີແບບນີ້. ຖາມວ່າປະເທດໄທມີບໍ່ ໝ່ອງອື່ນມີ. ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບບ່າວສົມໝາຍເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມື້ນີ້ບ່າວສົມໝາຍຊິພາມາເບິ່ງຖະໜົນເນາະພີ່ນ້ອງເນາະ ວ່າຖະໜົນປະເທດໄທມີກີ່ເສັ້ນ ມີກີ່ສາຍເນາະພີ່ນ້ອງ. ຖະໜົນຊ້ອນຖະໜົນພີ່ນ້ອງເອີຍ ປະເທດໄທ ເບິ່ງເອົານີ້ພີ່ນ້ອງ. ໂອ້ ນີ້ຄືຖະໜົນປະເທດໄທເດີພີ່ນ້ອງເອີຍ. ບ່າວສົມໝາຍບໍ່ເຄີຍເຫັນຈັກເທື່ອ ຖະໜົນຊ້ອນຖະໜົນແບບນີ້ພີ່ນ້ອງ ຊ້ອນກັນໄປຊ້ອນກັນມາແບບນີ້ເນາະ. ປາດໂທ້ ບໍ່ມີແຕ່ຟາກດຽວເດີພີ່ນ້ອງເດີ. ບ່າວສົມໝາຍຊິພາມາເບິ່ງອີກຈຸດໆໜຶ່ງເນາະ ແຕ່ວ່າບ່າວສົມໝາຍບໍ່ຢາກຖ່າຍໃຫ້ເຫັນເນາະ ບາງທີກໍວ່າ FC ເພິ່ນກໍຄອມເມັນມາເນາະວ່າຄືບໍ່ແຈ້ງເຈົ້າໜ້າທີ່ໃຫ້ມາໄລ່ຂາຍຂອງບົນສະພານເນາະ. ແຕ່ວ່າບ່າວສົມໝາຍໄດ້ມາເຈີມາເຫັນເນາະພີ່ນ້ອງ. ຄືນີ້ຄືເພິ່ນກະທຳມາຫາກິນເນາະພີ່ນ້ອງເນາະ ແຕ່ວ່າຢູ່ຫາກິນ ຫາຢູ່ຫາກິນແບບຍາກໆ ບ່າວສົມໝາຍກໍບໍ່ໄດ້ວ່າຫຍັງ ຄືບ່າວສົມໝາຍຖ່າຍໃຫ້ເຫັນເນາະ ກໍແລ້ວແຕ່ເສດຖະກິດເພິ່ນຊິມາໄລ່ມາຫຍັງເອງເນາະພີ່ນ້ອງເນາະ. ຈຸດໆນີ້ກໍຄືຢູ່ຟິວເຈີລັງສິດເນາະພີ່ນ້ອງ ໃຫ້ພີ່ນ້ອງມາເບິ່ງມາຊົມເນາະພີ່ນ້ອງເນາະ. ຜູ້ໃດຮູ້ກໍ ຫຼືວ່າ FC ທາງໃດຮູ້ກໍແຈ້ງມາກໍໄດ້ເນາະ ໃຫ້ແຈ້ງໄປທາງເຈົ້າໜ້າທີ່ເພິ່ນມາໄລ່ມາຫຍັງເນາະ. ຖາມວ່າເພິ່ນຜິດບໍ່? ເພິ່ນກໍຜິດຫັ້ນແຫຼະເນາະ ມາຂາຍຂອງຢູ່ບົນສະພານເນາະພີ່ນ້ອງ. ແຕ່ເນັ້ນໆ ຄືບ່າວສົມໝາຍບໍ່ຮູ້ດອກວ່າເພິ່ນຜິດຫຼືຖືກ ແຕ່ບ່າວສົມໝາຍຄືມາຖ່າຍຖະໜົນຫົນທາງໃຫ້ພີ່ນ້ອງເບິ່ງຄວາມແຕກຕ່າງຈາກບ້ານບ່າວສົມໝາຍກັບປະເທດໄທ ມັນແຕກຕ່າງກັນພີ່ນ້ອງ ເບິ່ງເອົາ. ຖາມວ່າຖະໜົນຊ້ອນກັນບໍ່ພີ່ນ້ອງ? ຖະໜົນຊ້ອນກັນເດ້ນີ້ພີ່ນ້ອງ ໄຂວ້ກັນໄປໄຂວ້ກັນມາເນາະ ຖະໜົນເນາະ. ມີຫຼາຍໆເສັ້ນຫຼາຍໆສາຍອອກມາປະກົບກັນ ແຕ່ເປັນມາເຮັດໃຫ້ມັນຈົບຢູ່ໃນເສັ້ນເມນດຽວກັນເນາະພີ່ນ້ອງ. ເບິ່ງ ເບິ່ງ ພີ່ນ້ອງເອີຍ ພີ່ນ້ອງເອີຍ ປາດໂທ້ ອັນນີ້ກໍຈະເປັນຄິວລົດຕູ້ເນາະ ມຊ 2 ຫຼືວ່າຫຼາຍໆເສັ້ນທາງເນາະ ມາຈົບຢູ່ຈຸດໆນີ້ເນາະພີ່ນ້ອງ. ນີ້ຄືສຸດຍອດອະລັງການອີ່ຫຼີພີ່ນ້ອງ ປະເທດໄທ ເພິ່ນສະຫຼາດ ແລະ ມີຄວາມຄິດທີ່ຢາກຈະພັດທະນາປະເທດຂອງເພິ່ນໄປເນາະ ຫຼີກເວັ້ນການຢູເທີນ ຫຼືວ່າຫຼີກເວັ້ນການລົດຕິດເນາະພີ່ນ້ອງ ໃຫ້ລົດວິ່ງສະດວກສະບາຍ ບໍ່ໃຫ້ລົດຕິດເນາະ. ນີ້ ບ່າວສົມໝາຍເຫັນແລ້ວ ໂອ້ຍ ອອນຊອນພີ່ນ້ອງເອີຍ ອອນຊອນອີ່ຫຼີ ອອນຊອນຖະໜົນປະເທດໄທອີ່ຫຼີພີ່ນ້ອງ. ຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ ວ່າເປັນຈັ່ງໃດ ເປັນຈັ່ງໃດເນາະ. ນີ້ແຫຼະຄືຖະໜົນຫົນທາງປະເທດໄທເນາະ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ອີ່ຫຍັງຄືຫຼາຍເສັ້ນຫຼາຍສາຍ ລົດຫວນກັນໄປມາ ວນໆໆໆ ຮ້າຍກວ່າເສັ້ນເຂົ້າປຸ້ນ. ແລ້ວກໍຈະມີພີ່ນ້ອງຫຼາຍໆຄົນເນາະ ແຂກໄປໄທມາ ຍ່າງຜ່ານສະພານລອຍ ມາຈາກຫ້າງ ອອກມາຈາກຫ້າງ ຫຼາຍໆຄົນເພິ່ນກໍໄປທ່ອງທ່ຽວຫຼາຍໆທ້ອງທີ່ເນາະພີ່ນ້ອງເນາະ. ນີ້ ໄປເບິ່ງໄປຊົມນຳກັນ. ໂອ້ຍ ຈະແມ່ນງາມອີ່ຫຼີພີ່ນ້ອງ ປະເທດໄທ ປະເທດທີ່ພັດທະນາ ປະເທດກຳລັງພັດທະນາເນາະພີ່ນ້ອງ ປະເທດກຳລັງຈະເລີນ ສຸດຍອດອີ່ຫຼີພີ່ນ້ອງ. ເຫັນແລ້ວຍັງສະອອນແທນເນາະ. ບ່າວສົມໝາຍບໍ່ໄດ້ຄິດຫຍັງເດ້ ຄິດແຄ່ວ່າມື້ໃດ ອີກຈັກປີ ຈັກປີ ບ້ານບ່າວສົມໝາຍຈັ່ງຊິໄດ້ແບບນີ້ເນາະ ຈັ່ງຊິໄດ້ຖະໜົນງາມໆ ແລ່ນເຂົ້າໝູ່ບ້ານ ແລ່ນຕາມໝູ່ບ້ານ ແລ່ນຕາມໄປ ໃນເມືອງໄປຫຍັງບໍ່ມີຫຼຸມມີບໍ່ເນາະພີ່ນ້ອງ. ຄືຊິຍາກເນາະ ອີກຫຼາຍໆຮ້ອຍປີເນາະພີ່ນ້ອງ ຈັ່ງຊິໄດ້ແບບນີ້ ຈັ່ງຊິໄດ້ເຫັນແບບນີ້. 100 ປີຍັງຊິໄດ້ເຫັນຫຼືບໍ່ກໍບໍ່ຮູ້ເນາະພີ່ນ້ອງ. ໃຫ້ເບິ່ງໃຫ້ຊົມນຳກັນ ເບິ່ງຖະໜົນຫົນທາງປະເທດບ້ານເພິ່ນແໝພີ່ນ້ອງເອີຍ. ລໍໃຊ້ບໍລິການເນາະພີ່ນ້ອງເນາະ ຮັບລູກຄ້າກັບໄປຫັ້ນໄປນີ້ ໃຊ້ບໍລິການຫຼາຍໆເສັ້ນຫຼາຍໆສາຍເນາະພີ່ນ້ອງ ບໍ່ວ່າເປັນລົດທົວ ລົດແທັກຊີ ລົດສອງແຖວ ລົດເມ ລົດຕູ້ເນາະພີ່ນ້ອງ ກໍຫຼາຍໆ ແລ້ວແຕ່ພີ່ນ້ອງຊິເລືອກໃຊ້ບໍລິການເນາະ. ບ່າວສົມໝາຍນີ້ຖືວ່າສຸດຍອດແລ້ວ ໄດ້ມາເຫັນ ໄດ້ມາດູເຕັມຕາ ໄດ້ມາເຫັນເຕັມສອງຕາເນາະ. ຕອນແລກບ່າວສົມໝາຍກໍບໍ່ເຊື່ອເດ້ວ່າ ເຫັນແຕ່ເຂົາເວົ້າວ່າຖະໜົນຫົນທາງປະເທດໄທສວຍງາມອະລັງການ ເຫັນແຕ່ເຂົາໄປຖ່າຍ ເຫັນແຕ່ໃນທີວີ. ບາດນີ້ບ່າວສົມໝາຍໄດ້ມາພິສູດໃຫ້ພີ່ນ້ອງເຫັນແລ້ວເດີຄັບພີ່ນ້ອງ. ນີ້ຄືເລື່ອງຈິງພີ່ນ້ອງ ທີ່ວ່າເພິ່ນເວົ້າວ່າຖະໜົນປະເທດໄທສວຍງາມ ແລະ ຈະເລີນ ແລະ ກຳລັງພັດທະນາຫຼາຍໆສິ່ງຫຼາຍໆຢ່າງ. ອັນທີ່ວ່າເຫຼັກຂາວໆນີ້ເນາະ ທີ່ເພິ່ນກຳລັງຕິດຢູ່ນີ້ ເພິ່ນກຳລັງຊິເອົາແຜ່ນບາຣີເອີມາກັ້ນເນາະພີ່ນ້ອງ ຫຼືວ່າແຜ່ນພລາສຕິກນັ້ນມາກັ້ນໄວ້ເນາະ ຫຼືວ່າກັ້ນຄວາມອັນຕະລາຍ ຫຼືວ່າຄວາມເດີນທາງ ເພື່ອຄວາມປອດໄພຂອງທຸກໆຄົນທີ່ໃຊ້ບໍລິການບົນຖະໜົນເນາະພີ່ນ້ອງ. ບ່າວສົມໝາຍຈົນບໍ່ຮູ້ວ່າຄຳບັນຍາຍຊິເປັນຈັ່ງໃດເນາະພີ່ນ້ອງເນາະ. ກໍຫຼາຍໆ ໃຫ້ພີ່ນ້ອງເບິ່ງຫຼາຍໆສິ່ງຫຼາຍໆຢ່າງ ໃຫ້ເຫັນຫຼາຍໆຊອກຫຼາຍໆມຸມເນາະພີ່ນ້ອງ. ເຫັນເບິດເດີພີ່ນ້ອງ. ໂອ້ຍ ນີ້ພີ່ນ້ອງ ຄືບໍ່ຕ້ອງຫ່ວງເລີຍວ່າເພິ່ນນະ ປະເທດໄທນີ້ມີຫຼາຍໆຢ່າງຫຼາຍໆສິ່ງ ກໍຄືມາຂາຍແບບວ່າຢູ່ຕາມປະສາ ໃຊ້ຊີວິດແບບພໍຢູ່ພໍກິນເນາະ. ຜູ້ໃດກໍ ຫຼືວ່ານັກສຶກສາກໍມາຫາທຶນການສຶກສາເນາະພີ່ນ້ອງ ຫາທຶນການສຶກສາໄປວັນໆ ຄືຊ່ອຍເຫຼືອພໍ່ແມ່ ບໍ່ຢາກໃຫ້ພໍ່ແມ່ລຳບາກ. ສິ່ງທີ່ລູກເຮັດໄດ້ຄືຊ່ອຍເຫຼືອຕົວເອງ ມີຫຍັງກະໃຫ້ຊ່ອຍເຫຼືອຕົວເອງເນາະພີ່ນ້ອງເນາະ. ຫາເງິນສຶກສາເອງ ບໍ່ໄດ້ 5 ກໍໄດ້ 10 ເນາະພີ່ນ້ອງເນາະ ບໍ່ໄດ້ 10 ກໍໄດ້ 5 ຢ່າງໜ້ອຍກໍຍັງໄດ້ແບບວ່າຊ່ອຍເຫຼືອພໍ່ແມ່ໄປອີກເຄິ່ງໜຶ່ງເນາະ ແບ່ງເບົາພາລະ. ດຽວບ່າວສົມໝາຍຊິພາໄປເບິ່ງອີກຈຸດໆໜຶ່ງເນາະພີ່ນ້ອງເນາະ ວ່າຊິສວຍຊິງາມສ່ຳໃດເນາະ. ໄປ ນີ້ກໍຄືປຽບໃສ່ວ່າສະພານລອຍ ຫຼືວ່າສະກາຍວອກຄົນເດີນເນາະພີ່ນ້ອງ. ຄວາມກວ້າງຄວາມຍາວວ່າຊິສ່ຳໃດເນາະ ໃຫ້ພີ່ນ້ອງເບິ່ງ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ຍັງມີຢູ່ເດີພີ່ນ້ອງ ຂາຍຂອງບົນສະພານເນາະພີ່ນ້ອງເນາະ. ນີ້ ໃຫ້ເບິ່ງໃຫ້ຊົມ ແຂກໄປແຂກມາ. ຖາມວ່າມັນຍ່າງໄດ້ບໍ່? ກໍຍ່າງໄດ້ເນາະພີ່ນ້ອງເນາະ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ແຫຼະ. ຜູ້ໃດມັກກໍບໍ່ເຫັນດີກໍພຸ້ນແຫຼະ ແຈ້ງໄປທາງເຈົ້າໜ້າທີ່ເພິ່ນພຸ້ນເນາະ ໃຫ້ເຈົ້າໜ້າທີ່ເພິ່ນມາຂັບໄລ່ ຫຼືວ່າໃຫ້ເຈົ້າໜ້າທີ່ເພິ່ນມາດູແລເອງເນາະ. ບ່າວສົມໝາຍກໍຖ່າຍໃຫ້ເບິ່ງໄດ້ແຕ່ສ່ຳນີ້ເນາະ ແລະ ບ່າວສົມໝາຍຊິພາມາເບິ່ງມຸມນີ້ເນາະພີ່ນ້ອງ ຊິສວຍຊິງາມສ່ຳໃດນີ້ເນາະ. ໂອ້ໂຫ ພີ່ນ້ອງ ປະເທດໄທເອີຍ ປະເທດໄທ ນີ້ຄືຄວາມສວຍຄວາມງາມເນາະພີ່ນ້ອງ. ໃຫ້ເບິ່ງໃຫ້ຊົມນຳກັນເດີພີ່ນ້ອງເອີຍ ພີ່ນ້ອງເອີຍ. ອີ່ຫຍັງຖະໜົນປະເທດໄທ ອີ່ຫຍັງຄືມາຫຼາຍແທ້ພີ່ນ້ອງ ຄືສັບສົນວົນໄປວົນມາແບບນີ້ພີ່ນ້ອງ. ບ່າວສົມໝາຍຊິໄປຖືກບໍ່ນີ້ເນາະ? ຄັນບ່າວສົມໝາຍໄປບໍ່ຖືກນີ້ ກໍສຸດຍອດເລີຍແຫຼະພີ່ນ້ອງ. ໂອ້ ນີ້ເບິ່ງເອົາພີ່ນ້ອງ ຂາຍຂອງບົນສະພານລອຍເດີພີ່ນ້ອງເອີຍ. ນີ້ມີເບິດເດີພີ່ນ້ອງ ຢູ່ຈຸດໃດມຸມໃດເນາະ ໃຫ້ເບິ່ງໃຫ້ຊົມນຳກັນໄປເນາະພີ່ນ້ອງ. ແລະໃຫ້ເບິ່ງ ປາດໂທ້ ມາເບິ່ງມຸມນີ້ພີ່ນ້ອງ. ບ່າວສົມໝາຍອົດອວຍບໍ່ໄດ້ອີກແລ້ວພີ່ນ້ອງ ອົດເວົ້າບໍ່ໄດ້ອີກແລ້ວ. ນີ້ຄືຖະໜົນປະເທດໄທພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ໆໆ ອີ່ຫຍັງຄືມາຫຼາຍມາງາມປານນີ້ແທ້ພີ່ນ້ອງ. ນີ້ໆໆ ເບິ່ງ ຊິຖາມຄວາມຄິດເຫັນຈາກໜຸ່ມລາວຄົນໜຶ່ງເນາະ ທີ່ວ່າມານຳກັນເນາະພີ່ນ້ອງ ກໍຄືເພິ່ນກໍເປັນຢູທູບເບີນັ້ນແຫຼະເນາະ ວ່າຄວາມຄິດເຫັນຂອງເພິ່ນວ່າເຫັນຖະໜົນເສັ້ນນີ້ ຫຼືວ່າເຫັນ ຖະໜົນຊັບຊ້ອນກັນແບບນີ້ ແລ້ວເພິ່ນ ຄວາມຄິດຂອງເພິ່ນຊິຄິດຈັ່ງໃດເນາະ. ສະບາຍດີ ບ່າວໄຊພາເລາະ ບ່າວສົມໝາຍເນາະ ພາທົວ. ຄິດຈັ່ງໃດເຫັນຖະໜົນຫົນທາງແບບນີ້? ຫ້ວຍ ບ່າວໄຊຄິດວ່າຖະໜົນປະເທດໄທນີ້ ຄິດເບິ່ງນີ້ເອົາ ເບິ່ງເອົານີ້ ຄືຈັ່ງຊີ້ນະພີ່ນ້ອງ ຖະໜົນຫົນທາງເນາະ ມີສອງເລນ ສາມເລນ ຂ້າງລ່າງກໍໄດ້ ສີ່ເລນບໍ ຂ້າງບົນຍັງມີອີກ ສີ່ເລນ ຫ້າເລນ ຫົກເລນເນາະ ໝ່ອງກັບລົດ ນັ້ນແຫຼະ ຈັ່ງວ່າໝ່ອງກັບລົດນີ້ຄືຈັ່ງຊີ້ແຫຼະພີ່ນ້ອງ ຄືທີ່ເຫັນນີ້ ບ່າວໄຊເຫັນນີ້ ປະເທດບ່າວໄຊບໍ່ມີໃດ ບໍ່ມີ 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 ຫາຍາກ ຫາຍາກ ແລ້ວກໍຫາເບິ່ງຍາກ ຫາເບິ່ງຍາກ ຖະໜົນໄທ ປະເທດໄທຊິມີແບບນີ້. ຖາມວ່າປະເທດໄທມີບໍ່ໝ່ອງອື່ນ? ມີ ບ່າວໄຊພູດໄດ້ເຕັມປາກ ມີ. ນີ້ແຫຼະພີ່ນ້ອງ ຄວາມ ຢູ່ຕ່າງຈັງຫວັດເດ້ນີ້ ແມ່ນ ນີ້ເຂດປະທຸມເດ້ນີ້ ບໍ່ແມ່ນເຂດເມືອງຫຼວງຂອງກຸງເທບເດ້ ນີ້ຄືເຂດປະທຸມໃນລັງສິດນີ້ ຍັງຖະໜົນເພິ່ນຍັງແບບນີ້ເນາະ. ແມ່ນບໍ່? ແມ່ນ ບ່າວໄຊກໍໄດ້ອ່ານຕາມປ້າຍ ອ່ານຕາມປ້າຍ ແມ່ນ ຄືເຮົາຊິໄປໃສນີ້ຕ້ອງເບິ່ງປ້າຍ ເບິ່ງປ້າຍໄວ້ກ່ອນວ່າ ເຂດໃດ ເຂດໃດ ກໍພໍຮູ້ພີ່ນ້ອງເນາະ. ຄືຈັ່ງຊີ້ແຫຼະພີ່ນ້ອງ ຖະໜົນຫົນທາງ ເບິ່ງຄວາມຍິ່ງໃຫຍ່ ຄິດເບິ່ງສະພານນີ້ ເສົາເພິ່ນນີ້ ຄັນແມ່ນເຮົານີ້ສ້າງບ້ານໃຫ້ຫຼັງໜຶ່ງເດ້ ບ້ານເຮົານ້ອຍໆ ຫຼັງນ້ອຍ ໆ ປານນັ້ນ ໂອ້ຍ ປານນັ້ນ ບ່າວໄຊເວົ້າໄດ້ເຕັມປາກເລີຍ ຄືຖະໜົນປະເທດໄທ ບໍ່ໄດ້ອວຍປະເທດເພິ່ນ ແຕ່ວ່າເຮົາເຫັນກັບຕາ ເຮົາກໍເລີຍເວົ້າໄດ້. ຄັນໄປອວຍປະເທດອື່ນບໍ່ໄດ້ເດ້ ເພາະວ່າເຮົາບໍ່ເຫັນເດ້ ນອກຈາກວ່າປະເທດໂຕເອງນະ. ເຮົາເຫັນປະເທດເຮົາແລ້ວມາເຫັນປະເທດໄທ ມັນຄວາມແຕກຕ່າງກັນ ໂອ້ ຄົນລະຊັ້ນ ຫ່າງກັນຫຼາຍ ຫ່າງກັນຫຼາຍ ແມ່ນ. ປັດຈຸບັນບ້ານເຮົານີ້ຍັງເປັນສະໄໝກ່ອນຂອງປະເທດໄທປະມານ 70 ປີ 70 ປີ ແມ່ນ ຫ່າງກັນປະມານ ສະໄໝກ່ອນປະມານ 70 ປີ ບ່າວໄຊພູດໄດ້ເລີຍເຕັມປາກ. ອັນນີ້ເຮົາຢາກໄປທາງໃດກໍຫຼາຍໆແຍກ ຫຼາຍໆເສັ້ນ ແມ່ນ. ຖາມວ່າບ່າວໄຊຮູ້ບໍ່ ໄປຊັ້ນໄປນີ້? ບໍ່ຮູ້. ຄັນບໍ່ຮູ້ ເຮົາຂຶ້ນແທັກຊີ ຫຼືວ່າລຽກລົດລຽກແກັບໄດ້ສະບາຍ ປະເທດໄທງ່າຍ ເດີນທາງສະດວກປອດໄພ ແມ່ນ ບໍ່ຢ້ານ ມາປະເທດໄທບໍ່ຢ້ານວ່າ ໃຜຊິມາໂກງມາຈີ້ ບໍ່ມີ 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 ບໍ່ມີ. ຫຼືວ່າເພິ່ນມີຕາສະຫວັນບໍ່ ຫຼືວ່າມີເຈົ້າໜ້າທີ່ຄອຍດູແລ? ໂອ້ ມີ ຕາເທວະດາກໍມີ ທຸກມຸມທຸກຈອນ ຕາສະຫວັນ ຫຼືວ່າຕາເທວະດາ ເພິ່ນຕິດໄວ້ຕາມຖະໜົນນີ້ ເສົາໄຟຟ້າ ມີເບິດ ມີຄົບ. ແມ່ນ ແມ່ນ ແມ່ນ. ນັ້ນແຫຼະ ຄືບ່າວສະໄໝເຫັນນະ ຄືນີ້ ບ່າວສະໄໝນີ້ງາມເນາະ ແຕ່ວ່າ ງາມເດ້ເນາະ ນັ້ນແຫຼະ ຄືບ່າວໄຊວ່າແຫຼະ ນີ້ຄືສຸດຍອດເລີຍແຫຼະ ບ່າວສະໄໝເຫັນ ບ່າວສະໄໝບອກວ່າໄດ້ເລີຍ ໂອ້ ໄທແລນ ນີ້ ໂອ້ ສຸດຍອດ. ບໍ່ໄດ້ອວຍປະເທດເພິ່ນ ແຕ່ມັນເຫັນໄດ້ໄງ ເຮົາເຫັນກັບຕາ ເຫັນກັບຕາ ບໍ່ເວົ້າກໍບໍ່ໄດ້ ຄວາມສວຍງາມ. ຄັນຈະໄປປຽບທຽບວ່າ ສະເພາະບ້ານບ່າວໄຊ ບໍ່ມີ ບໍ່ມີ ໃນໝູ່ບ້ານ ໃນໝູ່ບ້ານໃດ ບໍ່ໄດ້ວ່າປະເທດເຮົາ ໄດ້ວ່າໃນໝູ່ບ້ານ ແມ່ນ ໃນໝູ່ບ້ານບ່າວສະໄໝກໍບໍ່ມີ ແລະໃນຕົວເມືອງບ່າວສະໄໝກໍບໍ່ມີ ບໍ່ມີ ເຮືອນບໍ່ມີ ມີແຕ່ຖະໜົນດິນແດງ ໂອ້ ລາດຢາງ ກໍລອກກໍແກັກໄປແບບນີ້. ໂອເຄ ເອົ້າ ພໍ້ກັນຄລິບໜ້າ ບ່າວສະໄໝເນາະ. ຂອບມຸກຂອບໃຈບ່າວໄຊ ຫຼາຍໆ ໂອເຄ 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 ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງ ນີ້ກໍຄືຄວາມຄິດເຫັນແຕກຕ່າງເນາະ ແບບວ່າໜຸ່ມລາວເພິ່ນກໍເວົ້າຄວາມແຕກຕ່າງຈາກກັນຫຼາຍໆຢ່າງເນາະພີ່ນ້ອງເນາະ. ຢາກໃຫ້ພີ່ນ້ອງບ້ານເຮົາໄດ້ເບິ່ງໄດ້ຊົມ ໄດ້ຮັບຄລິບນີ້ກັນໄປ ແຕ່ວ່າໃຫ້ຜູ້ໃດມີຄວາມຄິດຈັ່ງໃດກໍຄອມເມັນມາຫາບ່າວສະໄໝໄດ້ເດີ ໃຕ້ຄລິບເນາະພີ່ນ້ອງ. ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວ ຢູ່ໃສຢູ່ໃສກໍແລ້ວແຕ່ເນາະ ຕ່າງຈັງຫວັດ ຫຼືຕ່າງປະເທດກໍແລ້ວແຕ່ ກໍຂອບມຸກຂອບຄຸນພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສະໄໝເນາະ. ບ່າວສະໄໝເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີຄັບພີ່ນ້ອງ. ຢາກໃຫ້ເບິ່ງຖະໜົນສວຍໆງາມໆນຳກັນນີ້ເນາະ ວ່າມັນແຕກຕ່າງບໍ່ ເບິ່ງເອົາຄວາມອະລັງການຂອງປະເທດເພິ່ນເນາະ. ຊິສ້າງຖະໜົນຫົນທາງຫຼາຍໆເສັ້ນຫຼາຍໆສາຍ ຊ້ອນຖະໜົນ ຊ້ອນຖະໜົນພີ່ນ້ອງ ຖະໜົນຊ້ອນຖະໜົນເນາະ ເວົ້າງ່າຍໆເນາະ. ເບິ່ງເອົານີ້ ບ່າວສະໄໝບໍ່ໄດ້ຢູ່ຂ້າງລ່າງເດ້ ບ່າວສະໄໝຢູ່ນີ້ກໍຄືສະພານລອຍພີ່ນ້ອງ ສະພານລອຍ ຫຼືວ່າສະກາຍວອກກໍແມ່ນເນາະພີ່ນ້ອງ. ຍາວເລີຍພີ່ນ້ອງ ພຸ້ນ ຍາວໄປຈົນຮອດ ຍາວໄປຈົນຮອດພຸ້ນແຫຼະພີ່ນ້ອງເອີຍ ໃຫ້ເບິ່ງໃຫ້ຊົມນຳກັນພຸ້ນ. ອັນນີ້ກໍຄືຟິວເຈີລັງສິດເນາະພີ່ນ້ອງເນາະ ນີ້ກໍຄືຢູ່ຕົວເມືອງປະທຸມເລີຍເນາະພີ່ນ້ອງ ຄວາມສວຍຄວາມງາມ ປາດໂທ້. ເອົາ ພໍດີຄລິບນີ້ບ່າວສະໄໝກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງ. ຜູ້ໃດມັກຄລິບບ່າວສະໄໝກໍກົດໄລ ກົດແຊ ກົດຕິດຕາມໃຫ້ບ່າວສະໄໝແດ່ເດີຄັບ ເພື່ອເປັນກຳລັງໃຈໄດ້ເຮັດຄລິບຕໍ່ໆໄປເນາະ. ຖ້າບໍ່ມີພີ່ນ້ອງ ບ່າວສະໄໝກໍບໍ່ມີຜູ້ນີ້. ຄລິບນີ້ບ່າວສະໄໝຊິໄດ້ຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຂໍກ່າວຄຳວ່າ ສະຫວັດດີ ແລະ ສະບາຍດີຄັບຜົມ.